ຊອກຫຍັງເດ້ ຜູ້ສາວນ້ອຍນີ້ ຮະ? ບໍ່ລູກລະ ຫາຊອກຫຍັງເດ້ບໍ່? ຄ່ຳມືດແລ້ວຍັງບໍ່ນອນ ເດິກແລ້ວລູກ ອິນເຕີ ບໍ່ນອນບໍ່ລູກລະ? ເອົ້າ ພີ່ນ້ອງເອີຍເນາະ ເດິກດື່ນທ່ຽງຄືນແລ້ວຍັງບໍ່ຫຼັບບໍ່ນອນຢູ່ ສາວນ້ອຍເພິ່ນຕື່ນມາຮັບພໍ່ ພໍ່ໄດ້ຂອງຝາກຂອງຕ້ອນມາໃຫ້ບໍ່ລູກ? ຕອນນີ້ກໍເປັນເວລາປະມານ 2 ທຸ່ມ ພີ່ນ້ອງເອີຍເນາະ ເພິ່ນກໍຍັງບໍ່ນອນ ພໍດີພໍ່ເພິ່ນມາພໍດີ. ໂອ້ ເພິ່ນມາໄວພີ່ນ້ອງເອີຍ ມື້ນີ້ເນາະ ປົກກະຕິກໍໄປຫຼາຍຄືນເຕີບ ມື້ນີ້ເພິ່ນມີວຽກຫຍັງເດ້ເນາະ ຄືມາໄວແທ້. ພຸ້ນ ອາບນ້ຳອາບທ່າຮຽບຮ້ອຍແລ້ວພີ່ນ້ອງເອີຍ. ເຮີ້ຍລູກ ເອີ້ນດູ ເອີ້ນດູ ພໍ່ໄດ້ຫຍັງມາຝາກນະ? ຫຶ? ພໍ່ໄດ້ຫຍັງມາຝາກນະ? ພຸ້ນ ມືຄວ້າໃສ່ໄວໆຢູ່. ກິນຂະໜົມໄປຢາກໄດ້ຫຼືບໍ່? ສະບາຍດີ. ໂດຍ ທາງພໍ່ເພິ່ນກໍກຳລັງອາບນ້ຳແລ້ວ. ໄປຫາພໍ່ລະ. ໃສ? ໃສ່ຊຸດຫຼໍ່ເນາະ. ຫຶ? ຊຸດສວຍຊິດອກເນາະ ຊຸດສວຍກວ່າຊຸດຫຼໍ່ເນາະລູກ. ພີ່ນ້ອງເອີຍ ພໍ່ລູກເພິ່ນຍັງຄິດຮອດກັນຢູ່. ໃສດື້ເບິ່ງແລ້ວບໍ່ຂອງຝາກນະ? ເຈົ້າຕົວໃດ? ກຳລັງຊິພານ້ອງອິນເຕີເພິ່ນເຂົ້ານອນ ພີ່ນ້ອງເອີຍເນາະ. ເຈົ້າຕົວໃດ? ສະບາຍດີເດີພີ່ນ້ອງເອີຍ ພໍ້ກັນຕອນ 2 ທຸ່ມມື້ນີ້ເນາະ. ໂອ້ ໂອ້ ພໍຈັ່ງໄດ້ກິນນ້ອຍໆຢູ່. ບໍ່ລູກ ໂອ້ຍ ອັນປັກມືເດ້ນີ້. ເຈົ້າວ່າເທົ່າໃດ? ພີ່ນ້ອງເອີຍ ເຈົ້າວ່າເທົ່າໃດ? ເພິ່ນໄດ້ຂອງຝາກມາຕ້ອນ ຂອງຝາກມາຕ້ອນ ຂອງຝາກມາຝາກ ທຸລຽນ ໜ່ວຍໜຶ່ງ. ເທົ່າໃດເຈົ້າວ່າ? ໜ່ວຍ ບ້ານເຮົາບໍ່? ແມ່ນ ບ້ານເຮົາກໍປະມານແສນປາຍ ໂລລະແສນ. ໂລລະ 120,000 ອັນນີ້ລູກນ້ອຍໆ ເບິ່ງ ເທົ່າໃດແສນ? ປາດູ ຖິ້ມເດ້ ປະ ໂລລະແສນປາຍ ໂລລະ 120,000. ໂລລະ 120,000. ອັນນີ້ຈັກໂລນີ້? ຈັກໂລ ໂລກວ່າ ໂລກວ່າ ທີ່ເປັນເງິນບາດເດ້ ປະມານ 3 6 ກໍ 18 300 ພີ່ນ້ອງເອີຍ ນ້ອຍໆ ໂອ້ 300 ຮ້ອຍລະ 60 ແມ່ນຊິໄດ້ກິນງ່າຍໆໄດ໋ນີ້ 200 ກວ່າບາດ. ລຸງຈັນເພິ່ນກໍໄດ້ລູກໜຶ່ງ ລູກໜຶ່ງຂອງເພິ່ນ 180,000 ອັນນີ້ 190,000. ມີແຕ່ຄົນໄດ້ຂອງຝາກຂອງຕ້ອນມາຝາກລູກຝາກເມຍບັດນີ້ ພີ່ນ້ອງເອີຍເນາະ. ສ່ຳຂອງລູກຂ້ອຍດອກນີ້ ຈັດໃຫ້ ໄດ້ຂອງຝາກໃຫ້ລູກອີກ ນີ້ຂອງຂ້ອຍແລ້ວວ່າຕົວນີ້. ໂດຍ ນີ້ຂອງລູກສາມຢ່າງ ສອງຢ່າງ ມີຂະໜົມກັບນົມ ລູກມັກຢູ່ບໍ່? ແມ່ນຢູ່ບໍ່? ອັນດຽວກັນບໍ່? ເບິ່ງ ແມ່ນວ່າເພິ່ນຊື້ຜິດ. ແມ່ນ. ອັນນີ້ຄືໜຶ່ງງ່າຍເດ້ຊະ ອັນນີ້ຄືໜຶ່ງໃຫຍ່ ເຫັນບໍ່? ຄົນລະດະ. ດຽວກັນນັ້ນແຫຼະ ເຂົາກໍສັງເກດສູດໃໝ່ນີ້ ໃສ່ຕົວນີ້ ອັນດຽວກັນນັ້ນລະ. ວ່າອັນດຽວກັນບໍ່? ສູດໜຶ່ງໄດ້ 1 ປີເລີຍ ກ່ອງໂສມໃໝ່ຊື້. ມີ LPR. ເທົ່າໃດນີ້ນະ? ກ່ອງເທົ່າໃດນີ້ນະ? 360 ປາຍພັນ. 300,000? ບໍ່ ອັນລວມເບິດທັງກ່ອງນະ. ໂອ້ ນຶກວ່າກ່ອງໜຶ່ງ ພີ່ນ້ອງເອີຍເນາະ ຕົກໃຈເບິດ ເພາະວ່າເຄີຍຊື້ປະມານ 185,000 ໄປ ຄັນວ່າແພງສຸດກໍໄດ້. ກິນຫຍັງລູກນະ? ເຈັບແຫຼະ ຫ່ວງຊ້ອນຕັກນົມ. ແມ່ນ ແມ່ເຊີ ຝາກແມ່ເຊີເພິ່ນຊື້ປະມານ 185,000 ພີ່ນ້ອງເອີຍເນາະ ກ່ອງໜຶ່ງ. ນົມນ້ອງອິນເຕີ ເພິ່ນກິນນົມໝີ ພີ່ນ້ອງເອີຍເນາະ. ແຕ່ກ່ອນກິນນົມໄຮຄິວ ບັດນີ້ເພິ່ນບໍ່ຄ່ອຍກິນນົມຫຼາຍ ພີ່ນ້ອງເອີຍເນາະ ກໍເລີຍປ່ຽນມາເປັນນົມໝີ. ໃຊ່ ໃຊ່ ລູກເຈົ້າຕົວໃດ ລູກເຈົ້າຕົວໃດ? ອາຊາ ອາຊາ ມາຫຼິ້ນກ່ອນ. ກິນເຂົ້າຫຼືບໍ່? ອັນນີ້ເຂົ້າຜັດ ພີ່ນ້ອງເນາະ ບໍ່ໄດ້ຫຍັງມາ 168. ກໍຖືວ່າທຳມະດາ ພີ່ນ້ອງເນາະ. ງານຝາກແມ່ເຊີຊື້ 185,000 ແຕ່ວ່າບາງຮ້ານເນຍຂາຍບໍ່ຄືກັນ. ແມ່ນ ອັນໜຶ່ງກໍແສນ ບໍ່ຄືກັນ. ນີ້ ນີ້ມາບໍ່? ໂດຍ ໂດຍ ນີ້ມາອັນໃດເພິ່ນຊື້ນະ 168,000 ເອົາໄປຊື້ອີກຮ້ານໜຶ່ງ 185,000. ບ້ານເຮົາເພິ່ນຂາຍບໍ່ໄດ້ເທົ່າກັນໄດ໋. ແຕ່ວ່າກິນນະ ເຂົ້າຜັດຊື້ມາແຕ່ພຸ້ນ ເມືອງຈີນ ເອົາມາໃຫ້ລູກບໍ່? ໂດຍ. ຂອງຝາກໃຫ້ລູກ ແບ່ງໃຫ້ເອື້ອຍຕາກິນເດີ ຫ້ອຍຢູ່ພີ່ນ້ອງເອີຍ. ບໍ່ໄດ້ກິນງ່າຍໆເນາະ ບໍ່ໄດ້ກິນແຕ່ເຫິງນະພີ່ນ້ອງເອີຍ ຕັ້ງແຕ່ຢູ່ກຸງເທບ. ເອົາມາໃຫ້ແມ່ກ່ອນນະ. ຂອບໃຈພໍ່ເດີລູກ ຂອບໃຈພໍ່ເດີ ພໍ່ຊື້ຂອງຝາກໃຫ້. ຈ້າລູກ ຈ້າ ຈ້າ ຈ້າກ່ອນ ຈ້າພໍ່ ຈ້າ ຈ້າ ຈ້າ. ໄປແລ້ວບາດນີ້ ໄປແລ້ວ ດີໃຈງານນີ້ ຂະໜົມນະ. ຈັກສາວນາງຕັ້ງກ້ອງໄວ້ ຈັກເຫັນຢູ່ບໍ່ພີ່ນ້ອງເອີຍເນາະ ຄ່ຳມືດແລ້ວ. ອັນນີ້ກໍເປັນເວລາ 2 ທຸ່ມແລ້ວພີ່ນ້ອງເອີຍ. ຊ່າງດິ ໂອ້ຍ ເຫັນຢູ່ດອກ. ກິນເຂົ້າແລ້ວບໍ່? ເຂົ້າ ຂ້ອຍຍັງບໍ່ໄດ້ກິນເດີ. ຜັດເຜັດ ຜັດເຜັດແດງ. ດູຊິກິນເລີຍບໍ່ນີ້? ດູຊິກິນເລີຍບໍ່? ຮະ? ດູຊິກິນເລີຍບໍ່? ກິນເຂົ້າກິນເດີ. ກິນເລີຍບໍ່ນີ້? ເອົາໄປແບ່ງໃຫ້ເອື້ອຍຕາກິນເລີຍມື້ເຊົ້າເດີ. ເອົາ ເອົາໃສ່ຈານເຂົ້າທີ່ນີ້ໄດ້ ເປັນຫຍັງດອກ. ເອົາ ຕັກມາໂລດ. ໂອ້ ຜັດເຫັດປວກ. ເອົາເຂົ້າບໍ່? ໂດຍ. ແມ່ໃສ່ນ້ຳກ່ອງ. ເຂົ້າຜັດ. ເອົາ ບໍ່ກິນເຂົ້າຜັດບໍ່? ກິນເຂົ້າ ເຂົ້າຫຸງກໍໄດ້. ເອົາມີດມານຳເດີ ຊິປາດ. ປາດຕອນນີ້ໄດ້ບໍ່? ໂດຍ ປາດໄວ້ ແບ່ງໄວ້ຈັກເຄິ່ງໜຶ່ງໃຫ້ເຂົາເຈົ້າ. ສາມພຸງເນາະພີ່ນ້ອງເນາະ ຊິໄດ້ກິນຄວບຄູ່ກັນເລີຍບໍ່ເນາະ. ເນາະ ກິນຊ່ຳນີ້ນີ້ແຫຼະເນາະລູກເນາະ. ຖ້າມີຫຼາຍຕ້ອງຊື້ຫຼາຍເນາະ ມາສູ່ປ້າລຸງກິນເນາະ. ເນາະ ເນາະ ເນາະ. ແບ່ງໄວ້ໃຫ້ປ້ານຳໄດ້ລະໜຶ່ງ ຂອງມັກເພິ່ນໄດ້ນີ້ນະ. ໂດຍ ກິນຊ່ຳນີ້ກ່ອນ ຈະບອກໄອ້ຕາເດີມື້ອື່ນເດີ. ໂອ້ຍ ກິນຊ່ຳນີ້ກ່ອນ ຕັກເຂົ້າໃຫ້ເພິ່ນກ່ອນ ມີເງິນຊິກິນຫຼາຍກວ່ານີ້ ຊິເດີ. ສາວນາງຫຸງເຂົ້າໄວ້ເນາະ ເທື່ອເພິ່ນມາບໍ່ມີຫຍັງກິນ. ເທື່ອຢາກທອດໄຂ່ຫວາ. ນີ້ບໍ່ ນີ້ບໍ່ ໄຂ່ມີບໍ່ຢູ່ຕູ້? ໄຂ່ຢູ່ເຮືອນປ້າ. ດຽວກັນ ກິນອັນນີ້ກໍແລ້ວແຫຼະ ມີເຂົ້າຜັດຢູ່. ໂດຍ ສ່ຳນັ້ນລະພໍ ມີເຂົ້າຜັດຢູ່. ຜັດເຫັດປວກເນາະ ຍັງມີຢູ່ໃນຕູ້ນະ ນີ້ປ້າເຕີແບ່ງມາໃຫ້. ມີແຕ່ບໍ່ພາເພິ່ນ ນີ້ ຢ່າມາໃກ້ລູກເດ້ ປູກເພາະໄວ້ໃກ້ໆ ໄວ້ໄປແຊ່ໄດ້ມື້ໜ້ອຍໆນີ້. ມັນຊິຜ່າຕອນນີ້ແລ້ວ ມັນສຸກແລ້ວບໍ່ຊະ? ສຸກແລ້ວ. ໄດ້ກິນແລ້ວຊະ ຈັກຊິເດະແລ້ວຈັກເນາະ. ຍັງ ໂອ້ ຄືຊິເດະແລ້ວ ຂ້ອຍເບິ່ງຊົງກັນນະ. ຄືກິນແຮງແທ້. ເອົາ ບໍ່ໄດ້ໃສ່ກະໂຕກຊ້ຳ ເອົາ ກິນໄປຊິໂລດ. ເອົາ ໃສ່ກະຍາ ງ່າຍໆ ກິນແລ້ວກະນອນໜ້ອຍເນາະ. ກຳລັງຊິພາລູກເຂົ້ານອນ ແຕ່ວ່າໄດ້ຍິນສຽງລົດເພິ່ນມາພີ່ນ້ອງເອີຍ. ປົກກະຕິກໍມາບໍ່ໄດ້ໄວປານນີ້ພີ່ນ້ອງເນາະ ເພາະວ່າລອບນີ້ແລ່ນລົງມາແລ້ວກໍມາເລາະເບິ່ງເຫັດປວກເລີຍເນາະ ເກັບພາບບັນຍາກາດ ລະດູເຫັດປວກໃຫ້ປ້າລຸງໄດ້ເບິ່ງ. ແລ້ວກໍຂຶ້ນໄປມື້ວັນກ່ອນເນາະ ຮອດແລ້ວບໍ່ ສາມຄືນ. ໂອ້ ສາມມື້ແລ້ວນີ້ ສາມຄືນແລ້ວບໍ່? ມາໄວແທ້ຊະລອບນີ້. ມີວຽກເດ້ ວຽກເລັ່ງດ່ວນຢູ່ທາງອັນ ທີມງານເຮົາເພິ່ນແຈ້ງຂ່າວເມືອເນາະ. ປົກກະຕິກໍວ່າຊິພາກັນມາວັນທີ 7 ທີ 8 ພຸ້ນແຫຼະພີ່ນ້ອງເນາະ. ພໍດີເລີຍກະວັນເກີດບ່າວບຸນມື້ອື່ນເນາະ. ທາງບ່າວເພິ່ນກໍຈັກຊິມີຫຍັງໄປຝາກໄປຕ້ອນເພິ່ນ. ຢູ່ສາລະວັນນີ້ບໍ່? ໂດຍ. ເຫັດປວກແລ້ວໄປຕ້ອນ. ເມຍລາວໄປຫາເຫັດປວກ ເມຍລາວກໍໄປຫາເຫັດປວກ ໄດ້ຫຼາຍໆເດ້. ເຈົ້າກໍໄປບໍ່? ຢາກໄປຢູ່ ບໍ່ມີໃຜເອົາລູກໃຫ້ເນາະ ປ້າກໍບໍ່ຮັບພີ່ນ້ອງເອີຍ. ຟັງເບິ່ງມື້ອື່ນຊິ ອັນວ່າ ໂອ້ ຄືວ່າຄາວຽກມື້ອື່ນເນາະ. ແຕ່ປະຊຸມໃຫຍ່ໄດ້ມື້ອື່ນກໍໄດ້. ບໍ່? ໂດຍ. ປະຊຸມໃຫຍ່ ໃຫຍ່ແທ້ ແຊບບໍ່? ເຈ້ຍບໍ່ເອົາດອກວ່າລາວແຕ່ງຂຶ້ນມາໃຫ້ ແຕ່ວ່າຫິວ ວ່າຕອນເດິກວ່າຊິໃຫ້ເຈົ້າຜັດ. ເອີຍ ເຂົ້າຜັດເບິດ ພໍ່ກໍຈ້າງລູກເດີ. ມາພີ່ນ້ອງເອີຍ ກິນເຂົ້າລອບເດິກ ມີຜັດເຫັດໂຄນເນາະ ເຫັດປວກພີ່ນ້ອງເອີຍ. ທາງປ້າເຕີເພິ່ນແບ່ງຂຶ້ນມາໃຫ້ຊະນາງ ກໍກິນໄປແລ້ວໜ້ອຍໜຶ່ງເນາະ ກໍເລີຍຍັງເຫຼືອໜ້ອຍໜຶ່ງໄວ້ໃຫ້ບ່າວເພິ່ນເພິ່ນ. ໂອ້ ກິນເຂົ້າແລ້ວ ນ້ອງອິນເຕີກໍກິນແລ້ວ ກິນເຂົ້າຮຽບຮ້ອຍແລ້ວ. ໂອ້ຍ ຂ້ອຍລືມເລີຍ. ຫຍັງ? ລືມຊູລົດ. ຊູລົດ. ໂອ້ຍ ຢ່າໄດ້ ຄຳວ່າເຈົ້າບໍ່ໄດ້ເຮັດກິນຕອນເດິກ. ຈັ່ງວ່າຂ້ອຍຈະເຮັດກິນຕອນເດິກບໍ່? ຝາກເພິ່ນຊື້ຊູລົດມາ ແຕ່ວ່າລືມຊ້ຳ. ຕາຍອີກ ພໍ່ຄ້າ ຍັງວ່າ ແຕ່ເກົ່າເພິ່ນມັກເຮັດກິນຕອນເດິກພຸ້ນເນາະ ກໍເລີຍໃຫ້ເພິ່ນຊື້ມາໄວ້. ໄປຢ້ຽມ ໂອ້ ມີໄຂ່ດາວອີກເນາະ. ກິນດີໆ ໃຫ້ໝົດຈຸກໆ. ມາເຮັດຫຍັງ? ອັນນີ້ລູກ ອາຫານເຈົ້າ ລືມໄປກິນທີ່ເຂົານອນນະ ກິນຂ້າວ. ຢາງແກະຮູແລ້ວ. ຢາກບໍ່? ອັນນັ້ນຢາງຫັກໄວ້ມື້ນີ້. ກິນບໍ່ເຂົ້າລູກ? ມັນຊິເປື້ອນນະ ມັນຈະພັດບໍ່? ມັນຊິເປື້ອນຄໍແຫຼະ. ເອີ ອາບນ້ຳໃໝ່ເນາະ. ຢາກບໍ່? ຈ້າກ່ອນ ຈ້າກ່ອນ ຈ້າ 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 ເກັ່ງແທ້ເນາະ. ໂອ້ ຈັບຫົວຫອຍ ຈຸບມັນ ຈຸບ ຈຸບ. ຄຸກເຂົ້າເດີ. ຮ້ອນເດ້ຫັ້ນ ຮ້ອນເດ້ ຮ້ອນເດ້. ເອົາມາ ແມ່ແກະໃຫ້ ແມ່ແກະໃຫ້. ມາເດີ ກິນເຂົ້າກັນລູກ. ມາ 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 ກິນເຂົ້າ ຮອບເດິກພີ່ນ້ອງເອີຍ. ບໍ່ເດິກປານໃດດອກເນາະ ແຕ່ເກົ່າມາເດິກກວ່ານີ້ເນາະ. ໂດຍ. 2 ທຸ່ມ. ມື້ອື່ນວັນເກີດບ່າວບຸນສາລະວັນບໍ່? ໂດຍ ເກືອບ 2 ທຸ່ມ ທຸ່ມເຄິ່ງມາຮອດແລ້ວເນາະ. ນີ້ເດ້ ໄປໃຫ້ຊ່ອຍວຽກຊ່ອຍງານເພິ່ນເນາະ. ໃຫ້ແລ້ວເນາະ ໃຫ້ຄວາມຮັກແພງນີ້ນະ. ວ່າເຫັດປວກມາໃຫ້ເພິ່ນກະ ທາງເພິ່ນກະ ເມຍລາວໄປຫາ ເມຍລາວໄປຫາເລີຍ ເນາະ ໄປຫາສອງຮອບເລີຍ. ມາແລ້ວກະປວດ ເຫັນ ຢາກເຫັນ ເຫັນເຫັດຫຼາຍແລ້ວກະຢາກໄປອີກພີ່ນ້ອງເນາະ. ຊວນລຸງຈ້ອຍກັບປ້າເຕີໄປອີກ ເພິ່ນກະໄດ້ ໄດ້ທັງສອງຮອບ. ໂດຍ. ໄປກະໄດ້ດີເຫັດນະ ອ່ອນ. ເອີ ຕົວມື້ນີ້ຫັ້ນ ເຫັດປວກນັ້ນສຸດສາຍທາງ. ແພງບໍ່ຢູ່ພຸ້ນ? ຖົງລະ 80-90 ຖົງລະແສນ ແສນຊາວ. ຫຼາຍບໍ່ ພໍແກງບໍ່ຊະ? ໂອ້ຍ ເກືອບໂລ ຖົງລະແສນກະ. ຊື້ຢູ່ບໍ່? ໃຜຊື້? ມີແຕ່ລຸງຈັນຊື້ ທາງບ່າວບຸນເພິ່ນ ກິນຢູ່ເນາະ. ໂດຍ. ທາງປ້າເຕີເພິ່ນໄປຫາກະໄດ້ຫຼາຍຢູ່ພີ່ນ້ອງເອີຍເນາະ ອັນໃສ່ຕູ້ເຢັນໄວ້. ໂດຍ. ທາງປ້າລຸງເພິ່ນວ່າ ໜຶ້ງແລ້ວກະໃສ່ຟຣີດໄວ້ວ່າເນາະ ໄດ້ກິນເຫິງເພິ່ນວ່າ. ໂອ້ ແລະ ວິທີເກັບເພິ່ນຈັ່ງຊັ້ນເນາະ. ອັນນັ້ນ ບ່າວເພິ່ນກະຢາກຊື້ຢູ່ພີ່ນ້ອງເນາະ ລາວໄວ້ໃຫ້ເມຍເຮັດສົ້ມ ສົ້ມເຫັດໃຫ້ກິນເນາະ. ຂ້ອຍເຄີຍກິນເທື່ອໜຶ່ງ ໄປສົ້ມເຫັດນີ້ ຫຼືວ່າສົ້ມໜໍ່ໄມ້. ເພິ່ນຝາກເພິ່ນໄປກິນກຸງເທບຕອນນັ້ນ ໜໍ່ໄມ້ແຫຼະ. ໂອ້ ເຫັດນີ້ຂ້ອຍຍັງບໍ່ເຄີຍກິນໄດ້ ແຕ່ຢູ່ກຸງເທບນີ້ກະບໍ່ຄ່ອຍມີເນາະ ແລ້ວກະອີກຢ່າງກະແພງພີ່ນ້ອງເອີຍ ຢູ່ກຸງເທບເນາະ. ທາງປ້າລຸງເພິ່ນວ່າໂລລະ 500 ເຖິງ 600 ເພິ່ນວ່າ. ແລ້ວເພິ່ນກິນແຕ່ຕຳເຫັດເຜືອກພຸ້ນນີ້ນະ. ໂດຍ. ຊື້ມາປະມານເກືອບ 10 ຖົງຢູ່ ເຫັດນະ. ຫົກເຈັດຖົງພຸ້ນແຫຼະ. ເອີ ເຫັນແມ່ນ້ອງເຊີເພິ່ນເວົ້າຢູ່ວ່າຢາກໄປຫາຊື້ເຫັດມາໄວ້ ແລ້ວກະໜຶ້ງແຊ່ຟຣີດໄວ້ນະ ເວລາດຳນາເຮົາບໍ່ມີແນວກິນກະແກງກິນ ຢູ່ໄດ້ເຫິງເພິ່ນວ່າ. ດຽວນີ້ລົງແດ່ເດ້ ໂລລະ 70-80 ກະມີ. ແຕ່ກ່ອນ ຫຼາຍເນາະ. ແມ່ນ ເມື່ອກ່ອນນັ້ນຍັງໂລລະ 150,000 ຢູ່ພີ່ນ້ອງເອີຍ. 150,000 ຍັງຄືກັນ ແຕ່ວ່າມີຈຳນວນຫຼາຍນີ້ ເພິ່ນກະຊິລົດລາຄາລົງ ເພາະວ່າຫຼາຍຄົນຂາຍ. ແມ່ນ. ອັນໃດທີ່ຫາຍາກໆແດ່ ລະບາດແຮງອີ່ຫຼີເນາະ. ຜູ້ໃດເອົາລົງເຟສກະເຕັມອຶໆ ພີ່ນ້ອງເອີຍ ຈັກດອກບານດອກຕູມ. ຢາກໄປຫາຢູ່ ພີ່ນ້ອງເອີຍ ມັນຄືວ່າງບໍ່ເນາະ. ລຸງຈ້ອຍໄປກ້ານມື້ນັ້ນ ມັນມີແຕ່ດອກເພິ່ນນ້ອຍໆ ຄັກອີ່ຫຼີ ເອົາໄດ້ ເອົາໄປຂາຍບໍ່ໄດ້ ເກືອບລ້ານ ເອົາໄປຂາຍ. ລ້ານໜຶ່ງກະພັນປາຍເລີຍເນາະ. ແມ່ນ. 1,600 ເກືອບລ້ານ. ພໍໄດ້ຊື້ນົມໃຫ້ຕ້າແລ້ວກະ ອັນນີ້ຈັກຊື້ຢູ່ຄັບ ຢ້ານເງິນບໍ່ພໍຊື້ນົມໃຫ້ລູກ. ເອົ້າ ບໍ່ພໍຊື້ກະ ໃໝ່ຈັ່ງຊື້ນົມກະເນາະລູກ. ບໍ່ໃຫ້ເພິ່ນຊື້ມາໄວ້ພີ່ນ້ອງເອີຍເນາະ ຍັງມີຢູ່ດອກ ມີພໍໄດ້ຊົງໄວ້ຢູ່ ຫາກຢ້ານວ່າເພິ່ນຂຶ້ນເໜືອອີກແຫຼະ ແຕ່ນາງບໍ່ມີເວລາໄປ. ຂຶ້ນໄວລົງໄວ ເພາະວ່າທາງແມ່ນ້ອງເຊີເພິ່ນກະບໍ່ໄດ້ໄປສົ່ງເດັກນ້ອຍໄປໂຮງຮຽນໄດ້ດຽວນີ້ເນາະ ເພິ່ນພັກພີ່ນ້ອງເອີຍ. ແຕ່ເກົ່າກະຝາກເພິ່ນແຫຼະຊື້ເນາະ. ຂຶ້ນໄວຊະບໍ່? ມາໄວຂຶ້ນໄວບໍ່? ຂຶ້ນໄວແລ້ວ ມື້ອື່ນກະມື້ຂຶ້ນເດີ. ເຈົ້າຄືໄປຢູ່ພຸ້ນຖ້າເພິ່ນ? ແມ່ນວ່າທ່ຽວໄປທ່ຽວມາດອກເປືອງເງິນ. ໂອ້ຍ ເງິນໜ້າຈະເອົາເດີ ພໍເດີ ນ້ອຍກິນຂະໜົມເດ້. ເພິ່ນມາກະ ເປື້ອນບໍ່ໄດ້ ຍາກແລ້ວຢູ່ພຸ້ນເນາະ ເຮົາບໍ່ມີລົດ. ແມ່ນ ເອົາບ່ອນພັກກັບບ່ອນໄປແຕ່ລະມື້ໄກຢູ່ບໍ່? ໄກຫັ້ນນະ. ເອີ ລົງມາກະລົງມານຳເພິ່ນຕິ. ໂດຍ ຄັນແມ່ນວ່າຂ້ອຍເຂົ້າໄປສວນພ້ອມທັນບັດນ້ອງສອນມື້ເຊົ້ານີ້ກະ ຫ້ວຍ ເຮັດລູກເຮັດ ລຸງເພິ່ນຊິມາກ່ອນພຸ້ນລະ. ແລ້ວເຂົ້າມາບໍ່? ໂດຍ ຊື້ລອງເທົ້າບູດກັບແວ່ນຕາໄວ້ໃຫ້ນ້ອງສອນ ຍັງບໍ່ໄດ້ໃຫ້ນ້ອງ ບອກລາວຢູ່ບໍ່ມານະ? ບອກລາວ. ເມືອມາຄ່ອຍໆເດີລາວ. ໂທມາ ໂອ້ຍ ລາວເມືອແລ້ວກະຜູ້ໃດກະງຽບເຫງົາພີ່ນ້ອງເອີຍເນາະ. ລາວຢູ່ກະພາກັນມ່ວນບຸນບັ້ນບຸນບັ້ນ. ໄປລູກເມືອ ພໍແລ້ວ ເປັນຫຍັງ ມັນເລິກ ມັນເປື້ອນ ບໍ່ໄດ້ ບໍ່ເດີ ລຸກ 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 ເອົາ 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 ພີ່ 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 ເອົາ ລົງ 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 ຢາກຫຼິ້ນຊື່ໆ ບໍ່ໄດ້ຢາກກິນ. ເຈົ້າບໍ່ແປະທາງຍາວ ຈັ່ງມັດໄດ້ ມັດບໍ່ໄດ້ເດ້. ເອົາລະ ເອົານັ້ນມາ ເອົາບໍ່? ແມ່ກໍກິນເບິດ ແຊບ ພໍແລ້ວ ບໍ່ຕ້ອງກິນຫຼາຍເດີ. ກິນພໍໄດ້ ແມ່ປຸງ ລາວຂີ້ໄຫ້ ໄຫ້ໄດ້ມື້ຄືນນີ້ກະ ໄຫ້ບໍ່? ໄຫ້ແຫຼະ ພາລູກມາຕັ້ງແຕ່ຕີ 5 ມານອນອູ່ ຂ້ອຍກໍມານອນຢູ່ນີ້ແຫຼະ ຜ້າຫົ່ມມາຫົ່ມ ມານອນນຳເພິ່ນ. ຍຸງຈະບໍ່ກັດ. ໂອ້ ຢາກັນຍຸງນະ ຍຸງຫຼາຍພີ່ນ້ອງເນາະ ຢູ່ເຮືອນກໍໄດ້. ຈັກເພິ່ນໄຫ້ໄປທາງໃດລູກ? ໃຫ້ຮອດພໍ່ບໍ່ລູກ? ໃຫ້ຮອດພໍ່ບໍ່? ລືມລາວເດີ ລືມລາວເດີ ໄປເຊໂປນນຳລາວເດີ. ເອີຍ ໄປປາກແງບຢູ່. ນັ່ງ ນັ່ງໂຊປາລຸງນະ ນັ່ງໄດ້ເລີຍພີ່ນ້ອງເອີຍເນາະ. ນັ່ງໂຊ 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 ນັ່ງດີໆ ລູກ. ອ່ະ ປະເດີ ປະເດີ. ກິນໄດ້. ຄານກໍໄປໄວຄືຫຍັງນີ້. ແຕ່ຮູ້ເມື່ອວ່າພີ່ນ້ອງເນາະ ກໍເລີຍຄຸບເອົາ ໃຫ້ເພິ່ນຮູ້ຂຶ້ນມານີ້. ທັນໄດ້ມືນຕາຊ້ຳໄປລະ. ແລ້ວລູກຕິງໆປຶບນີ້ແມ່ນແມ່ເພິ່ນໂດດຄຸບແລ້ວໄດ໋. ຊັ້ນເອົາບໍ່ທັນ ສັດລວຍລວຍໄປ. ແມ່ນແຫຼະ ໄປໄວຄືຫຍັງ. ເອົາໃຫ້ມື້ຄືນເງິນບໍ່ໄດ້ເອົາໃຜນີ້ ບິດໂລດ. ບໍ່ປ່ອຍໄວ້ຈັ່ງຊີ້ກະຢ້ານເພິ່ນໄປຫຍິບນັ້ນຫຍິບນີ້ກິນເດ້ ໄປເກັບນັ້ນເກັບນີ້ມາໃສ່ປາກພີ່ນ້ອງເອີຍເນາະ. ໄດ້ຫຍັງກໍເຂົ້າປາກມາຕອນນີ້. ແມ່ນ ໄດ້ຫຍັງເກັບໃສ່ປາກເບິດ. ໄດ້ລູກ. ຢາກນົມບໍ່? ນົມ ພຸ້ນ ນົມ ນົມຢູ່ໃນມຸ້ງພຸ້ນ ແມ່ຊົງມາໃຫ້ນະ. ເພິ່ນບໍ່ໄດ້ຫອມດອກ ຫອມແທ້ໆ. ບໍ່ໄດ້ທາຫຍັງໃຫ້ເດ້ ເພິ່ນເປັນມູກຢູ່. ຫອມຄືເກົ່າ ໃຊ່ບໍ່? ເປັນມູກຢູ່. ຄຳໃຫຍ່ແທ້. ທາຄຣີມຫອມໃຫ້. ໃຫຍ່ຄືອ້າຍສອນຕົວແທ້. ບໍ່ໄດ້ຊວນລາວມາອີກບໍ່? ໂອ້ ຄືຊິຍາກຢູ່ດອກນີ້ເນາະ ເພາະວ່ານ້ອງເພິ່ນຍັງຄາວຽກຫຼາຍ ມື້ນີ້ເພິ່ນກໍເຂົ້າໄປຕັດຫຍ້າ. ບ່າວເພິ່ນວ່າຊິເຂົ້າໄປແລ້ວພີ່ນ້ອງເນາະ. ນ້ອງເພິ່ນໄປແຕ່ 5 6 ໂມງເຊົ້າ ເຮົາຕື່ນມາກໍ 7 ໂມງ 7 ໂມງເຄິ່ງ ຄືຊິອາບນ້ຳກິນເຂົ້າອີກເນາະ. ເພາະວ່ານອນນຳກັນແລ້ວຕ້ອງປ່ຽນກັນອາບນ້ຳ. ນອນກັນສາມຄົນເລີຍບໍ່? ບາງມື້ຫ້ອງເຕັມກະຫ້ອງໜຶ່ງສອງຄົນ ຫ້ອງໜຶ່ງຄົນໜຶ່ງຊີ້ນະ. ເອີຍ ພໍລະ ອາບນ້ຳໃໝ່ເດີລູກເດີ. ບໍ່ຕ້ອງອາບໄດ້ ເປັນອະໄລເປັນຫວັດເດ້. ມັນເປື້ອນໃນຄໍ ປວດປາກເປື້ອນ ຜ້າປຽກ ຜ້າເຊັດເອົາ. ເປັນ ເຮີ້ຍ ເບິ່ງກ່ອນ ແມ່ໄປເບິ່ງອັນກ້ອງກ່ອນ ໄປເບິ່ງ ເພື່ອປ້າລຸງໄປເບິ່ງແລ້ວໄປເດ້. ໄປເບິ່ງເນາະ ຂະໜົມເພິ່ນເບິດແລ້ວບໍ່? ໃຫ້ສອງຊິ້ນນະ. ໃຫ້ທາງພໍ່ເພິ່ນກິນເຂົ້າກ່ອນຊະ ພີ່ນ້ອງເອີຍເນາະ. ອັນນີ້ກໍກິນຫົວທີ່ຕາໄປເລີຍ. ຮາໂຫຼ ບໍ່ຢາກນອນບໍ່ດຽວນີ້ຮະ? ຕີເປຍະໆ. ຂອງຂີ້ຮ້າຍເຈົ້າກໍແພງບໍ່ລູກ? ເອົ້າ ຂີ້ຮ້າຍກໍພໍ່ເຈົ້າຂອງເນາະລູກ. ໄປຊະພີ່ນ້ອງເອີຍເນາະ ສຳລັບຄລິບນີ້ກະນາງຊິຂໍຕົວລາໄປລະເດີພີ່ນ້ອງເອີຍ. ມາເບິ່ງບ່າວເຜິ້ງເພິ່ນໄດ້ຂອງຝາກຂອງຕ້ອນມາໃຫ້ເນາະ. ລຸກມາເຂົ້າໄປນອນແລ້ວພີ່ນ້ອງເອີຍ. ເມື່ອກີ້ນີ້ກໍນ້ອງອິນເຕີເນາະ ໄດ້ຍິນສຽງລົດເພິ່ນກໍເລີຍອອກມາເບິ່ງ ແລ້ວມີຂອງຝາກຂອງຕ້ອນມາເຕັມຢູ່ພີ່ນ້ອງເອີຍ. ມີໝາກມີ້ນຳໄດ໋. ໝາກມີ້ນຳ ກະເຫີມ. ບໍ່ປານໃດນະ ໝາກມີ້ນີ້ ອັນໝາກນີ້ເດ້ນີ້ ໝາກນີ້ຄືຊິມັກຢູ່ໝາກນີ້ ໝາກນຳແດມນີ້. ໄປຊະພີ່ນ້ອງເອີຍເນາະ ຄລິບນີ້ກໍລາແລ້ວຊະ. ຮອບໜ້ານີ້ກໍລຸ້ນເບິ່ງກັນເນາະວ່າ ນ້ອງນ້ອຍສອງຄົນເພິ່ນຊິມີໂຊກດີ ມີໂຊກມີລາບບໍ່ເນາະ ວາສະໜານ້ອງເພິ່ນ. ນ້ອງມາຍນ້ອງຊາຍບໍ່? ນ້ອງມາຍກັບນ້ອງທາຍເດ້ ເພາະວ່ານ້ອງທາຍເປີດສົມທົບເນາະ. ໂດຍ ຊື້ທີ່ດິນໃຫ້ເພິ່ນບໍ່? ເນາະ. ຊື້ທີ່ດິນເພິ່ນບໍ່ວະ? ໂດຍ ກໍຄືຊິແພງຢູ່ເດ້. ເພາະວ່າ ບ້ານດຽວກັນບໍ່? ໝູ່ບ້ານດຽວກັນບໍ່ກັບເຂົາ ນ້ອງຫຼ້ານ້ອຍ ນ້ອງນ້ຳ? ແມ່ນ ເຮືອນໃກ້ໆກັນນັ້ນລະເນາະ. ເຈົ້າໄປແຕ່ລະເທື່ອກໍບໍ່ໄດ້ເຫັນລາວຕິ? ໄປມື້ກ່ອນນະບໍ່ເຫັນເນາະ. ນ້ອງເພິ່ນມາແຕ່ຍ່າງຂາຍອັນ ຂາຍໜໍ່ໄມ້ ນ້ອງເພິ່ນໄປເຮັດວຽກຕະຫຼອດ ເຮົາເຂົ້າໄປກັນກາງເວັນເນາະ. ນ້ອງເພິ່ນມາແຕ່ຫາໜໍ່ໄມ້ ລຸງບໍ່ເຫັນ. ໂດຍ ໄປຊະພີ່ນ້ອງເນາະ ຖ້າຕິດຕາມຮັບຊົມພຸ້ນແຫຼະ ທາງຊ່ອງຂອງບ່າວເຜິ້ງເພິ່ນເນາະ. ໂດຍ ວ່າຊິມີຂ່າວດີຫຍັງກະຝາກໄປເບິ່ງໄປຊົມເດີພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍລາແລ້ວ ສາລາກັບສາວນ້ອຍນີ້ເດີ ກິນນົມອີກແລ້ວ. ທຸຈ້າ ທຸຈ້າ ໂດຍ ລູກຫຼ້າ. ສະບາຍດີປ້າລຸງ. ໂດຍ ໄປແລ້ວພີ່ນ້ອງເອີຍເນາະ ສະບາຍດີເດີ. ທຸຈ້າໄໝ? ທຸຈ້າ ທຸຈ້າ ຊິໄດ້ທຸຈ້າເດີ ທຸຈ້າເດີ. ສັ່ງເດ້ ກິນນົມຕຸ້ຍໆຢູ່. ນັ່ງໄດ້ເລີຍເນາະ. ນັ່ງໄດ້ແລ້ວ ຄົນໂຕນ້ອຍໆ ຫັກແຂງກະດັນ ກະດອດກະດອດຢູ່ແຫຼະ. ດຽວມື້ຈັກມື້ ມາຫຼາຍມື້ກວ່າຊິມາ ມື້ນີ້ນຳຍ່າຢູ່ເດີ. ອີກຈັກມື້ກໍດຳນາແລ້ວ. ເນາະ ກະພຸ້ນແຫຼະ ຊິເມືອອັບເດດເບິ່ງທາງບ້ານນຳພີ່ນ້ອງເນາະ. ໂດຍ ທາງຕູ້ພໍ່ເພິ່ນເຮັດໄຮ່ໃສ່ນາແລ້ວລະບໍ່ເນາະ. ໂດຍ ບາງຊ່ວງກ່ຽວເຂົ້ານີ້ກໍເມືອທັນຊ່ອຍເພິ່ນຢູ່ພີ່ນ້ອງເນາະ ຮຸບເຂົ້າສອງໄຮ່ໃຫຍ່ເນາະ. ໄປ ກິນໃຫ້ມັນແລ້ວເຂົ້ານະ. ສະບາຍດີປ້າລຸງເນາະ. ໂດຍ ສະບາຍດີ. ໄປລ້າງມືກ່ອນ.